20 ລ້ານ, ຄຳ 1 ບາດ, ຜ່ອນ 1 ປີ. ສະຕິເດີ ຍຸກນີ້ສະໄໝນີ້ນະ ສະຕິເນາະ. ຄັນເອື້ອຍເວົ້າແນວນີ້ ເຮົາໝົດໂອກາດລະເດ້ ເບິດກຳລັງໃຈໄດ໋ ດຽວນີ້ນະ. ກຳລັງມັກເຂົາຢູ່. ຄັນເຂົາເອົາຄ່າດອງແພງສ່ຳນີ້ນີ້ ຂະໜາດ 20 ລ້ານ ຄຳ 1 ບາດ ດຽວນີ້ບາດກໍ 38 ລ້ານ 39 ລ້ານແລ້ວ ຄຳຫັ້ນນະ ບວກກັບເງິນ 20 ລ້ານອີກ ມັນເທົ່າໃດແລ້ວ? 50 ປາຍ 60 ພຸ້ນແລ້ວ. ຊຸມຜູ້ຍິງນະ ກໍຢ່າສູ່ເອົາຄ່າດອງແພງຫຼາຍ. ຄົນທີ່ຍັງບໍ່ໄດ້ກິນດອກກິນດອງນີ້ ເຂົາກໍເບິດກຳລັງໃຈຫາເງິນແລ້ວເດ້ນີ້. ຂະໜາດເຮົານີ້ ຊຸມື້ນີ້ 10,000 ກີບນີ້ ຍັງບໍ່ມີປັນຍາຊິໄປຊອກແລ້ວນີ້ ນັ່ງນອນກິນຢູ່ບ້ານນີ້. ຄ່າດອງ 20 ລ້ານນີ້ ຍັງບໍ່ແຖມຄຳ 1 ບາດອີກ ຄຳ 1 ບາດກໍ 30 ປາຍລ້ານແລ້ວ. ແມ່ຍ່າແມ່ຍິງກໍຄິດເຫັນໃຈຜູ້ຊາຍແດ່ ມ່ວນກໍມ່ວນນຳກັນ ຫຼິ້ນກໍຫຼິ້ນນຳກັນເນາະ ບໍ່ຊິມາຊອກເມຍໄດ໋ ບໍ່ແມ່ນຊອກຄົນໃຊ້. ເຮົາເບິດປັນຍາເລີຍ ຄັນເອື້ອຍອອກມາເວົ້າແນວນີ້ນະ ເຮົາເບິດປັນຍາເລີຍ. ຊິໄດ້ນຳເພິ່ນບໍ່ ສະວາສະໜານີ້? ຄັນຊິເອົາເງິນມາເປັນກອງກາງໃນການແຕ່ງງານນີ້ ເຮົາຂໍເລີຍ ເຮົາຂໍຖອຍອອກຈາກວົງການເມຍນີ້ເລີຍ. ແລະ ຫຼາຍໆຄົນທີ່ບໍ່ມີເງິນແຕ່ງນີ້ຄືກັນ ເຮົາຂໍຖອຍອອກຈາກວົງການນີ້ກ່ອນ ເອົາໄວ້ຊາດໜ້າພຸ້ນລະເອື້ອຍເອີຍ ເຮົາຈັ່ງຊິພໍ້ກັນເດີ. ຄັນເວົ້າແນວນີ້ນີ້ ເຮົາເບິດ 20 ລ້ານນີ້ ຈັກປີພຸ້ນແລ້ວ ຂ້ອຍຈັ່ງຊິໄດ້ນີ້. ບາຍບາຍ.